ຫາຈັງຫວະເຂົ້າຊື້ຄົມໆ. ເຮົາຈະເລືອກຫາຈຸດໃດໃນການເຂົ້າອໍເດີຊື້ແບບໝັ້ນໃຈ ຫຼືວ່າມີໂອກາດທີ່ຊະນະສູງ ມາເບິ່ງນຳກັນເນາະ. ຊຶ່ງກຣາຟທີ່ນຸດເອງຢູ່ຈະເປັນກຣາຟຂອງອີເທີຣຽມ. ກ່ອນອື່ນນຸດເຫັນໂຊນນີ້ທີ່ມີແຮງຊື້ດັນລາຄາຂຶ້ນຫຼາຍຄັ້ງເນາະ ກໍຄືໂຊນແຖວໆນີ້ ໂຊນແຖວນີ້ເລີຍ ທີ່ມີແຮງຂາຍທີ່ເທລົງມາ ແລ້ວມີແຮງຊື້ພະຍາຍາມດັນຂຶ້ນ ຊຶ່ງວ່າບໍ່ສາມາດທີ່ຈະລົງຜ່ານໄດ້ເທື່ອເນາະ. ໂອເຄ ອໍເດີນີ້ລາຄາເກີດການລົງມາເທສອີກຄັ້ງ ແຕ່ວ່າເຮົາບໍ່ໄດ້ເຂົ້າເດີ. ອໍເດີນີ້ເຮົາຈະບໍ່ເຂົ້າ ເພາະວ່າຫຍັງ? ເພາະວ່າແຮງຂາຍມັນເທໂຕລົງມາຄ່ອນຂ້າງແຮງເນາະ. ສັງເກດເບິ່ງແທ່ງແຮງຂາຍທີ່ມັນເທໂຕລົງມາ ເຫັນບໍ່? ເຕັມແທ່ງເລີຍ ແລະ ໂອກາດທີ່ກຣາຟນະ ຊິທຸບລົງມາຕໍ່ນີ້ກໍມີເນາະ ແລ້ວກະໂອກາດທີ່ກຣາຟຊິຂຶ້ນໄປກໍມີຄືກັນ. ສະນັ້ນ ອໍເດີນີ້ເຮົາຈະຂ້າມ ແລ້ວກະລໍເບິ່ງພຶດຕິກຳຂອງລາຄາ. ຖ້າຫາກວ່າລາຄາຍັງບໍ່ສາມາດຜ່ານລົງມາໄດ້ເນາະ ເຮົາຈະຫາຈັງຫວະເຂົ້າຊື້ແບບແມ່ນໆເລີຍ ສຳລັບເທັກນິກການອ່ານກຣາຟຂອງສະໄຕຂອງນຸດເອງເນາະ. ໂອເຄ ເຫັນບໍ່? ແປວ່າຫຍັງ? ແປວ່າແຮງຂາຍພະຍາຍາມທີ່ຈະກົດໂຕລົງມາຢູ່ເນາະ. ໂອເຄ ຕອນນີ້ເອີ້ນວ່າແຮງຂາຍທຸບລົງມາຈັກແທ່ງ ໜຶ່ງ ສອງ ສາມ ສີ່ແທ່ງເນາະ ຖືວ່າແຮງຂາຍນີ້ສະສົມເຕັມແຮງລະ ແລ້ວກໍສະສົມເຕັມທີ່ລະໃນໂຊນນີ້. ໂຊນນີ້ເອີ້ນວ່າເປັນໂຊນໜຶ່ງທີ່ນຸດໝັ້ນໃຈທີ່ຈະເຊລເດີ. ໂອເຄ ເຊລງາມໆເລີຍ. ຈັງຫວະນີ້ແຫຼະເນາະ ເປັນຈັງຫວະທີ່ເຮົາຄວນທີ່ຈະເຂົ້າອໍເດີເຊລແບບໝັ້ນໃຈ. ເພາະວ່າຫຍັງ? ໜຶ່ງ ກຣາຟເກີດການທະລຸຖານລົງມາເປັນທີ່ຮຽບຮ້ອຍ ແລະ ແຮງຂາຍທີ່ສະສົມມາ ສັງເກດແຮງຂາຍສະສົມມາຈັກແທ່ງ ໜຶ່ງແທ່ງເນາະ ຈະມີແທ່ງນີ້ ໂອເຄ ແລ້ວກໍຈະມີແທ່ງນີ້ ສອງ ສາມ ສີ່ແທ່ງໃນໂຊນນີ້ທີ່ແຮງຂາຍມັນທຸບໆໂຕລົງມາຄ່ອນຂ້າງໜັກເລີຍເນາະ ເຫັນບໍ່? ສັງເກດໄດ້ງ່າຍໆເລີຍ ກໍຈະເປັນປະມານນີ້ເນາະ. ແລະ ນີ້ກໍຈະເປັນການຫາຈັງຫວະໃນການເຂົ້າເທຣດສະໄຕຂອງນຸດ. ຖ້າໃຜມັກຄລິບວິດີໂອແບບນີ້ ກົດຕິດຕາມໄວ້ເນາະ ດຽວຄລິບວິດີໂອໜ້ານຸດມາແຊ ແລ້ວກໍມາແບ່ງປັນເທັກນິກການຫາຈັງຫວະເຂົ້າເທຣດໃຫ້.